ບາຍດີປ້າລຸງ. ສະບາຍດີທຸກຄົນ ສະບາຍດີສູ່ຜູ້ສູ່ຄົນ. ມື້ນີ້ກໍມາພົບພໍ້ກັບນຸ່ງນິງ ຖິ່ນຈຳພອນເນາະ. ມື້ນີ້ພາເບິ່ງວັດແລ້ວ ເຮົາກໍຊິມາເລາະບ້ານເພິ່ນເນາະ ມາເລາະບ້ານຕາແຫຼວເກົ່າເນາະທຸກຄົນ. ມາເບິ່ງນຳກັນເນາະວ່າບ້ານເພິ່ນໃຫຍ່ສ່ຳໃດເນາະ. ໄປເລີຍ. ອັນນີ້ກໍຊິເປັນຕາແຫຼວເກົ່າ ຕາແຫຼວໃໝ່ກໍຊິຕົງໄປອີກເນາະທຸກຄົນເນາະ. ເຮົາກໍຊິມາເລາະຕາແຫຼວເກົ່າກ່ອນເນາະ. ເບິ່ງດູ. ເຂົ້າໄປເບິ່ງ. ເຂົ້າໄປເບິ່ງ ເຂົ້າໄປເບິ່ງແລ້ວນະ ຂີ່ເຂົ້າໄປເລີຍ. ອັນນີ້ກະຊິມາບ້ານຕາແຫຼວໃໝ່ເນາະ ທາງນີ້ກະຊິເປັນທາງໄປເມືອງຊົນເນາະທຸກຄົນນີ້ ທາງນີ້ກະຊິໄປເມືອງຊົນ ອັນນີ້ຊິຢູ່ແຄມທາງເນາະ ວັດອັນນີ້ເພິ່ນກະສ້າງມາໄດ້ຫຼາຍປີແລ້ວນີ້ ອັນນີ້ເພິ່ນເຮັດໃໝ່ເນາະ ໂອ້ ງາມອີ່ຫຼີ. ອັນນີ້ຊິເປັນວັດບ້ານຕາແຫຼວໃໝ່ ໜ້າຊິແມ່ນຕາແຫຼວໃໝ່ນີ້ແຫຼະ ເພາະວ່າຕາແຫຼວເກົ່າເຂົ້າໄປທາງນັ້ນ. ສະບາຍດີເດັກໆ ພາກັນມາຫຼິ້ນບໍ່? ຮະ? ຢູ່ບ້ານນີ້ນະ? ໄປຫາເບິ່ງອັນນັ້ນ ເດັກໆຫັ້ນນະ ຜູ້ມີແຕ່ຜູ້ຜິວງາມໆນະ. ໄປແລ້ວ ໄປແລ້ວ ເພິ່ນຊິເປັນອັນເດັກຜູ້ໄທແດ່ເນາະ ທາງນີ້ເພິ່ນຊິເວົ້າແບບຜູ້ໄທແມ່ນນະ ແມ່ນນະຫຳ ເວົ້າຜູ້ໄທເປັນບໍ່? ພະຍານາກຈັກສຽນ? ເຈັດສຽນ. ໂອ້ ແບັດກະຊິເໝິດແຫຼະ. ວັດນີ້ຄືຊິບໍ່ໄດ້ເຂົ້າໄປເນາະ. ພາມາເບິ່ງປະຕູທາງເຂົ້າວັດກ່ອນທາງນີ້. ອັນນີ້ຊິຢູ່ແຄມທາງເລີຍເນາະ ທາງນີ້ເນາະ. ຮະ? ວັດໃໝ່ຈັກຂຸນັນທະລາມ ຈັກຂຸນັນທະລາມເນາະ. ເດັກໆເພິ່ນກໍມາຫຼິ້ນກັນເຕັມຢູ່.